ເມືອງໝື່ນ ແຂວງວຽງຈັນ ຈັດກອງປະຊຸມເຊື່ອມຊຶມມະຕິວ່າດ້ວຍການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງໃນໄລຍະໃໝ່ ເພື່ອຊຸກຍູ້ໃນການສືບຕໍ່ປະຕິບັດແນວທາງປ່ຽນແປງໃໝ່, ສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມ. ເມືອງໝື່ນ ແຂວງວຽງຈັນ ຈັດກອງປະຊຸມເຊື່ອມຊຶມມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຂຶ້ນໃນວັນທີ 23 ເມສາ 2024 ຢ່າງເປັນທາງການ ຢູ່ທີ່ສະໂມສອນຫ້ອງວ່າການເມືອງ ໂດຍເຂົ້າຮ່ວມຂອງທ່ານ ບຸນພຽນ ວໍລະວົງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງວຽງຈັນ, ຄະນະສະເພາະກິດແຂວງວຽງຈັນ, ທ່ານ ຄຳພູ ແກ້ວດວງສີ ຄະນະປະຈຳພັກເມືອງ, ມີຄະນະສະເພາະກິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ເກດສະໜາ ແສງທອງ ຫົວໜ້າຂະແໜງແຜນການການເງິນ ພະແນກກະສິກຳ ແລະ ປ່າໄມ້ແຂວງວຽງຈັນ ໄດ້ເຜີຍແຜ່ເນື້ອໃນເອກະສານມະຕິຕົກລົງສະບັບເລກທີ 19/ກມສພ ລົງວັນທີ 30 ມິຖຸນາ 2023 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ຮັບຜິດຊອບແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນເງິນຕາ ແລະ ໜີ້ສິນຕ່າງປະເທດ. ຈາກນັ້ນ, ທ່ານ ບຸນພຽນ ວໍລະວົງ ໄດ້ເຜີຍແຜ່ມະຕິສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ທ່ານ ຄອນສະຫວັນ ສີອັກຂະສອນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງວຽງຈັນ ໄດ້ຜ່ານມະຕິສະບັບເລກທີ 05/ລບ ລົງວັນທີ 21 ພຶດສະພາ 2024 ວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024. ທັງນີ້ກໍເພື່ອເຜີຍແຜ່ເຊື່ອມຊຶມເນື້ອໃນຂອງມະຕິ, ສ້າງຄວາມເຂົ້າໃຈເປັນເອກະພາບຕໍ່ເຫດຜົນ, ຄວາມຈຳເປັນ, ທິດນຳ ແລະ ແຜນງານຕົ້ນຕໍຂອງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອຊຸກຍູ້ການສືບຕໍ່ປະຕິບັດແນວທາງປ່ຽນແປງໃໝ່, ສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມ, ເປັນການຄົ້ນຄວ້າປຶກສາຫາລື ຫຼື ປະກອບຄຳເຫັນໃສ່ຮ່າງຂໍ້ຕົກລົງການແຕ່ງຕັ້ງຄະນະ, ຮ່າງຕາຕະລາງແຜນວຽກ ແລະ ແບ່ງຄວາມຮັບຜິດຊອບແຕ່ລະພາກສ່ວນຕ້ອງມີສ່ວນຮ່ວມຢ່າງເປັນເຈົ້າການ.